ສຳບາຍດີພໍ່ແມ່ພີ່ນ້ອງຍາມເຊົ້າໆ ມື້ນີ້ວັນພະໃຫຍ່ ຊິລົງຣີວິວສວນໝາກແຕງໂມໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ ວ່າມັນສ່ຳໃດແລ້ວເນາະ ແຕກເຄືອຍາວສ່ຳໃດ ຫຼືວ່າຍັງບໍ່ທັນແຕກເຄືອ ລົງໄປເບິ່ງນຳກັນພີ່ນ້ອງ. ມື້ນີ້ດອກໝາກມ່ວງເຮົາພີ່ນ້ອງ ກຳລັງຈັບເດ້ນີ້ ຜູ້ຕົ້ນນັ້ນກະເຕັມດອກ ຈັກຊິຈັບບໍ່ຈັບ ໝາກມ່ວງໂລຕົ້ນນະ ຕົ້ນນີ້ຈັກໝາກມ່ວງອີ່ຫຍັງ. ອັນນີ້ສວນຄົວໂຕນີ້ ເນື້ອຜັກນະພີ່ນ້ອງ ຜັກຫອມປ້ອມ ກັບຜັກບົ່ວ ຜັກຊີ ຜັກກາດ ຜັກບົ້ງ ແລ້ວກະເຄືອໝາກແຕງ ເຄືອໝາກຖົ່ວ ເຄືອໝາກຖົ່ວລະຂຶ້ນຄ້າງແລ້ວພີ່ນ້ອງ ເຮົາມາສັກໃສ່. ມີໝາກເຂືອ ຜັກຕັງສາຍ ເຄືອໝາກຖົ່ວນະໃກ້ຊິເປັນດອກແລ້ວ ຖົ່ວໝາກແຕງ ໃກ້ຊິໄດ້ກິນແລ້ວພີ່ນ້ອງ. ຄືນນີ້ກິນເຂົ້າແລງກັບຕົ້ມເຂົ້າປຽກ ແມ່ດີແທັກຕົ້ມເຂົ້າປຽກ ຕົ້ມເຂົ້າປຽກໃສ່ໝູ ອາຫານແລງ. ເຮົາກໍຊິມາເຮັດອັນອ່າງເກັບນ້ຳເນາະ ເຮົາຈູບຂຶ້ນມາແລ້ວກະຈູບຂຶ້ນມາ ມາໃສ່ອ່າງນີ້ໄວ້ພີ່ນ້ອງ. ເຮົາບໍ່ໄດ້ຂຸດຫຼຸມຂຸດຫຍັງ ເຮົາຊື້ຜ້າຕັ້ງມາ ແລ້ວກໍມາເຮັດເປັນອ່າງໄວ້ ຈູບນ້ຳຂຶ້ນມາໃສ່ ເຮົາຊິມາເຮັດໃສ່ຂ້າງໆ ນີ້ມາໃສ່ຂ້າງດ້ານກັນນີ້ເດີພີ່ນ້ອງ. ລັງແຕກ ແຕກເຄືອ ຫ້ອງກໍອອກດອກພາງແລ້ວນີ້ ບໍ່ນະ. ໂຕໃຫຍ່ໂຕນ້ອຍເດີພີ່ນ້ອງ. ປະມານນັ້ນ ອີກປະມານເດືອນໜຶ່ງພຸ້ນເດີ ຈັ່ງຊິເຫັນໝາກ. ມັນເລີ່ມໜາວມາອີກແລ້ວພີ່ນ້ອງ ມັນຢາກກູດແລ້ວເດ້. ມັນບໍ່ຖືກກັນແທ້ໆກັບໜາວນີ້ເນາະ ເຄືອໝາກໂມນ ກຳລັງລາມເຄືອເນາະພີ່ນ້ອງ ໃສ່ຝຸ່ນແລ້ວມື້ວານນີ້ ບໍ່ທັນໄດ້ຫົດ. ເຫັນບໍ່ພີ່ນ້ອງ? ໃສ່ແຕ່ຢາຂ້າມະແລງ ເຮົາບໍ່ຈັກອາຫານເສີມມັນຈັກຊິສີດຫຍັງ. ເອົາແຕ່ຢາຂ້າມະແລງມາໃສ່. ຂຸດຫຼຸມຈັກໜ່ອຍພີ່ນ້ອງ ຂຸດລົງໜ້ອຍໜຶ່ງ ເພາະວ່າມັນເປັນອ່າງ. ເພາະວ່າມັນດັນນັ້ນນ້ຳໄວ້ພີ່ນ້ອງເອີຍ. ພີ່ນ້ອງ ເຮັດເປັນຫຼຸມ ແລ້ວກໍຊິເອົາຜ້າຕັງມາໃສ່ ເຮັດເສົາ ຕັ້ງເສົາຂຶ້ນເນາະ. ຖ້າບໍ່ກູດຄືຊິໄດ້ກິນຢູ່ພີ່ນ້ອງ ຖ້າບໍ່ໜາວແຮງເນາະ. ຄັນມັນກູດມັນໜາວເຮົາກໍຍອມ. ພັນປາຍພີ່ນ້ອງ ພັນປາຍກວ່າຂຸມ ຂຸມລະສອງຕົ້ນເນາະ ເຮົາໃສ່ຂຸມລະສອງເຫງົ້າ 1400 1500 ນີ້ແຫຼະ. ເພາະວ່າເຮົາຂຸດຖີ່ກວ່າປີແລ້ວນີ້. ເກັບພາບບັນຍາກາດຍາມເຊົ້າຢູ່ສວນແຕງໂມ. ໝໍງ່ອຍລົງມາຍັງງ່ອຍ ລົງມາຊ່ອຍບໍ່ເນາະພີ່ນ້ອງ. ບັກຊອນລົງມາ. ມັນຊິບໍ່ສ່ຳກັນເດີພີ່ນ້ອງ ເພາະວ່າເຮົາກ້າແລ້ວມັນບໍ່ອອກເດີ ເຮົາເໜັບໃນ ບອກແລ້ວມັນເໜັບລຳ ມັນເໜັບລຳມັນຈັ່ງໄດ້ອອກ ແຕ່ວ່າມັນອອກໂຕເຄືອຍາວກໍຍາວ ເຄືອບໍ່ທັນໄດ້ລາມເຄືອກໍມີນະ. 8 ໄຮ່ເນາະ 8 ໄຮ່ 1500. ອັນນີ້ມັນເຫຼືອ ພໍ່ໄກ່ທອງເອົາມາຫວ່ານໄວ້ນັ້ນນີ້. ອັນນີ້ເພິ່ນກໍເອົາລົງມາກ້າ ໂຕເຮົາກ້າຢູ່ໃນເທິງ ເພິ່ນເອົາລົງມາບົງ. ສວນຜັກກໍງາມໆ ພີ່ນ້ອງ. ປ້າດຳເອົາຝຸ່ນລົງມາໃສ່ ຝຸ່ນຂີ້ງົວ ໝາກໂມເຮົາກໍໃສ່ຝຸ່ນຂີ້ງົວມື້ວານນີ້ແຫຼະ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ. ຂອບຄຸນທຸກກຳລັງໃຈເດີ ທີ່ເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າ. ສະບາຍດີ.